ແລ້ວຕອນນີ້ກໍຄວາມຝັນຂອງເຮົາກໍໃກ້ຈະເປັນຈິງແລ້ວ ກໍຄືເຮັດໄຮ່ກວ້າງໆ ແລ້ວກໍເຮັດຖຽງໄຮ່ຢູ່ຈອມພູແບບນີ້ ແລ້ວກໍເວລາລົມພັດມາປິວໆ ໂອ້ ອອນຊອນເນາະ. ຍັງຂາດອັນໜຶ່ງຄືຫາເມຍອ້ວນໆສັກຄົນເນາະ ຕອນນີ້ກໍ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍເນາະ. ວັນນີ້ກະຄືວັນນີ້ເຮົາມາ ເຫັນບໍ່ ມາສ້າງກະທ່ອມ ມາສ້າງຕູບນະ ຖຽງໄຮ່ ເວົ້າງ່າຍໆເນາະ. ນີ້ ເຮົາເຮັດໂຄງຫຼັງຄາມັນໄວ້ແຕ່ມື້ວານ ແລ້ວກະມື້ນີ້ກະມາສ້ຳມັນ ນີ້ທຸກຄົນ. ຫຼັງຄາຖຽງນາ ຖຽງໄຮ່ ແລ້ວກໍເວລາຮອດຍາມລະດູຝົນມາເນາະ ຊ່ວງປະມານທ້າຍເດືອນມິຖຸນາເນາະ ເວລາຝົນຕົກມາແລ້ວອາກາດມັນຈະສົດໃສ ແລ້ວກໍເຢັນສະບາຍເນາະ. ຕອນນີ້ໃກ້ໆຈະເສັດແລ້ວພີ່ນ້ອງເອີຍ ນີ້ເຈົ້າບຸນລອດກໍມານຳ ມາ ເຫັນບໍ່? ມາ ຂຶ້ນມາ ກິນຫຍັງ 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 ມາ ມາ. ມາ ເຮີ້ຍ ບໍ່ຟັງເລີຍ. ໂອເຄ ໂອເຄ ຄືຕອນຈູດມັນບໍ່ໄໝ້ນະ ໄຮ່ເນາະ ເພາະສະນັ້ນເຮົາຊິໄດ້ເຫາະ ຊິໄດ້ເອົາອັນໄມ້ ຕັດໄມ້ ແລ້ວກໍຊິໄດ້ເຜົາອີກເທື່ອໜຶ່ງ ຈຶ່ງສັກເຂົ້າໄຮ່ໄດ້. ຕອນນີ້ປູກຂີງປູກຂ່າແມ່ນຫຍັງລຽບຮ້ອຍແລ້ວ ປູກຫຼາຍໆຢ່າງເນາະ ແຕ່ວ່າຍັງບໍ່ໄດ້ສັກເຂົ້າໄຮ່ເທື່ອ. ດຽວຮອດລະດູສັກເຂົ້າໄຮ່ໜ້ອຍໜຶ່ງ ແລ້ວກະດຽວເຮົາຊິໄຖໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງ. ຕອນນີ້ກ່ອນອື່ນຕ້ອງ ນີ້ ຕ້ອງເຮັດອັນຕູບນ້ອຍໃຫ້ມັນແລ້ວກ່ອນ ຖຽງໄຮ່ ຖຽງໄຮ່. ເຮົາມຸງດ້ວຍໄມ້ໄຜ່ຄືກັນເນາະ ສັບ ສັບ ສັບແບບນີ້ແລ້ວກໍມຸງ ນີ້ ວິຖີຊີວິດບ້ານໆ. ເຮົາເປັນພຽງມືກ້ອງໃຫ້ເຂົາເຮັດ. ຕອນນີ້ເຈົ້າບຸນລອດກຳລັງຈະຊ່ວຍເຮົາເຮັດວຽກ ໃຫຍ່ມາກໍຊ່ວຍໄດ້. ຕອນນີ້ລ້ຽງໃຫ້ມັນໃຫຍ່ກ່ອນ ຕອນນີ້ຍັງນ້ອຍຢູ່ ແຕ່ໃຫຍ່ມາສາມາດຊ່ວຍຕັກນ້ຳຕັກແມ່ນຫຍັງໃຫ້ເຮົາໄດ້ເດ້. ແຕ່ວ່າຄ່ອນຂ້າງຂີ້ດື້ ຂີ້ດື້ສຳລັບຕົວລິງຊະນິດນີ້ເນາະ. ເຫັນແມ່ນຫຍັງກໍດົມ ເຫັນແມ່ນຫຍັງກໍກິນໄປໝົດ. ຄືລະ ນີ້ລະ ຢູ່ໃກ້ນີ້ ອັນນີ້ມັນເບຍ ອໍ ຕອນນີ້ຖຽງໄຮ່ຂອງເຮົາກໍໃກ້ຊິແລ້ວແລ້ວພີ່ນ້ອງເອີຍ. ນີ້ ຕອນນີ້ເຮົາກໍເຮັດມຸງບ່ອນນີ້ກໍໃກ້ໆຊິສຳເລັດແລ້ວພີ່ນ້ອງ ມີແຕ່ເຮັດອັນຕຽງ ຕຽງນອນ ເຮັດທີ່ນອນ ເຮັດທີ່ນອນ ແລ້ວກໍລຽບຮ້ອຍ. ບັນຍາກາດຍາມແລງໆ ພີ່ນ້ອງເອີຍ. ຕອນນີ້ກະໂຄວິດ ໂຄວິດ ພີ່ນ້ອງ ໂຄວິດ. ຄິດວ່າໂຄວິດຊິບໍ່ມາຮອດອັນແຂວງບໍ່ແກ້ວ ຕອນນີ້ມາຮອດແລ້ວ ບໍ່ແກ້ວຕິດໜຶ່ງລາຍແລ້ວທຸກຄົນເອີຍ ຕິດໄປໜຶ່ງຄົນແລ້ວ. ວັນທີເທົ່າໃດວະ? ວັນທີ 22 21 22 ນີ້ແຫຼະ ບໍ່ແນ່ໃຈ. ຕິດໄປຜູ້ໜຶ່ງແລ້ວ. ຕອນນີ້ກຳລັງລະບາດເນາະ ຄືໂຄວິດໂຕກຳລັງຕິດກັນຢູ່ລາວນີ້ ມັນຕິດມາຈາກພີ່ນ້ອງຝັ່ງໄທ ພີ່ນ້ອງຄົນໄທທີ່ເຂົາລັກຂ້າມໂຂງມາ ມາຫຼິ້ນບຸນບັ້ງໄຟ ມາຫຼິ້ນບຸນປີໃໝ່ຢູ່ລາວ ແລ້ວກໍຕິດເນາະ. ມີພີ່ນ້ອງຄົນໄທສອງຄົນ ລັກຂ້າມມາທາງເຮືອນ້ອຍ ກໍເລີຍມາລະບາດກັນທົ່ວເລີຍ. ຕອນນີ້ຕິດໄປຫຼາຍຄົນແລ້ວ ຢູ່ວຽງຈັນ ຕິດໄປຕອນນີ້ປະມານ32 ຄົນ. ສະຫວັນນະເຂດ ຈຳປາສັກ ແລ້ວກໍຢູ່ບໍ່ແກ້ວເປັນໜຶ່ງຄົນທຳອິດເນາະ ຄົນທຳອິດເລີຍ. ຮັກສາສຸຂະພາບນຳກັນພີ່ນ້ອງເດີ. ຕອນນີ້ກໍຊິບໍ່ໄດ້ໄປໃສແລ້ວ ຊິໄດ້ຢູ່ແຕ່ປ່າແບບນີ້ແຫຼະທຸກຄົນ. ຫວັງວ່າມັນຊິບໍ່ມາຮອດຢູ່ພີ້. ສະບາຍດີທຸກຄົນ ຕອນນີ້ເຮົາກັບມາສ້າງຝັນຢູ່ບ້ານນອກເນາະ ໄດ້ເວລາ 2 ປີແລ້ວ. ຕອນນີ້ກໍຄວາມຝັນຂອງເຮົາກໍໃກ້ຈະເປັນຈິງແລ້ວ ກໍຄືເຮັດໄຮ່ກວ້າງໆ ແລ້ວກໍເຮັດຖຽງໄຮ່ຢູ່ຈອມພູແບບນີ້ ແລ້ວກໍເວລາລົມພັດມາປິວໆ ໂອ້ ອອນຊອນເນາະ. ຍັງຂາດອັນໜຶ່ງຄືຫາເມຍອ້ວນໆສັກຄົນເນາະ ຕອນນີ້ກໍ ແລ້ວກໍເອົາປືນແກັບກັບຍາວໆກະບອກໜຶ່ງ ສຸດຍອດແລ້ວຄວາມຝັນເນາະ. ຕອນນີ້ໃກ້ເປັນຈິງແລ້ວ ຍັງແຕ່ເມຍເນາະ ເມຍອ້ວນໆສັກຄົນໜຶ່ງເດີທຸກຄົນເດີ. ນີ້ຄືຄວາມຝັນອັນສູງສຸດຂອງຂ້ອຍເນາະ. ເອີຍ ບໍ່ຕ້ອງໄປກັງວົນກັບເລື່ອງໂຄວິດແມ່ນຫຍັງລະ ຢູ່ແບບນີ້ທຸກຄົນ. ຫວັງວ່າມັນຊິບໍ່ມາຮອດເນາະ. ຄວາມຝັນ ຄວາມຝັນ. ນີ້ໄງພີ່ນ້ອງ ຕອນນີ້ກໍໃກ້ໆຈະສຳເລັດໄປແລ້ວ. ນີ້ຄືທີ່ພັກພິງ ຫຼືວ່າທີ່ເຮົາຊິມາສັກອັນນີ້ຫຍັງເກາະ ຫຼົບໂຄວິດເນາະ. ໂຄວິດມັນບໍ່ມາຮອດພີ້ແນ່ນອນ ຄັນບໍ່ມີຄົນນອກເຂົ້າມາເນາະ ເພາະວ່າຢູ່ບ້ານນອກບ້ານນາຢ່າງນີ້ບໍ່ມີເລີຍແຫຼະ. ມີແຕ່ວ່າຕ້ອງລະມັດລະວັງເລື່ອງອັນການໄປມາ ຄືກະວ່າວັນທີ 25 26 ນີ້ຊິເຂົ້າໄປບໍ່ແກ້ວນະ ແຕ່ວ່າຢ້ານຊິບໍ່ໄດ້ໄປແລ້ວແຫຼະທຸກຄົນເອີຍ. ຄັນເປັນ ບໍ່ຮູ້ວ່າເຂົາຊິຍັງເປີດບໍ່ ແຕ່ວ່າລະຫວ່າງແຂວງຕໍ່ແຂວງເຂົາປິດແລ້ວ ປິດແຕ່ວັນທີ 21 ແລ້ວເນາະ. ແຕ່ວ່າສຳລັບອັນເມືອງຕໍ່ເມືອງ ຂອງເມືອງກັບແຂວງນັ້ນ ບໍ່ຮູ້ວ່າປິດແລ້ວບໍ່. ຄັນປິດກໍແປວ່າບໍ່ໄດ້ໄປເນາະ. ຄືມີແຜນວ່າຊິເຂົ້າໄປຫ້ວຍຊາຍປະມານວັນທີ 26 ເດ້ທຸກຄົນ ຊິລົງໄປແຂວງນະ ແຕ່ວ່າຄືຊິບໍ່ໄດ້ໄປແລ້ວພີ່ນ້ອງເອີຍ. ບັງຢູທູບນະ. ມື້ນີ້ກໍຍັງບໍ່ສຳເລັດເທື່ອທຸກຄົນ ແຕ່ວ່າມື້ອື່ນຊິໄດ້ມາສືບຕໍ່ອີກ ເພາະວ່າຕອນນີ້ກໍປະມານ 5 ໂມງປາຍແລ້ວພີ່ນ້ອງ ໄດ້ຍິນສຽງຈັກຈັ່ນຮ້ອງບໍ່? ແມ່ເອີຍ ເອີຍ ບໍ່ເຮັດກໍບໍ່ໄດ້ກິນພີ່ນ້ອງເອີຍ. ຄືໂຕໃດບໍ່ໄໝ້ແບບນີ້ເນາະ ຄືຕອນເຮົາເຜົາມັນບໍ່ໄໝ້ ເຮົາກໍຊິໄດ້ກອງໆແບບນີ້ ແລ້ວກໍຊິໄດ້ຈູດອີກທີໜຶ່ງເນາະ ເພາະວ່າເວລາເຮົາບໍ່ຈູດແບບນີ້ ເວລາຊິສັກເຂົ້າໄຮ່ມັນບໍ່ມີບ່ອນສັກເດ້ພີ່ນ້ອງ. ຕອນນີ້ເຮົາຊິພາມາເບິ່ງ ນີ້ທຸກຄົນ ນີ້ທຸກຄົນ ມັນຄືໂຕອັນ ບໍ່ຮູ້ວ່າພາສາລາວ ພາສາໄທເຂົາເອີ້ນຈັ່ງໃດເນາະ ມັນຄືໂຕຜຶ້ງນ້ອຍໆຫັ້ນນະ ໂຕຜຶ້ງນ້ອຍໆທີ່ມັນເຮັດຮັງຢູ່ອັນຈອມປວກແບບນີ້ເນາະ ແລ້ວກະມີຊະນິດໜຶ່ງທີ່ເຮັດຕາມອັນ ເຮັດຢູ່ອັນພົງໄມ້ແມ່ນຫຍັງ ຊະນິດດຽວຄືກັນ ແຕ່ວ່າຕົວນີ້ມັນຈະອາໄສຢູ່ໃນອັນນັ້ນແບບນີ້ ຕາກ້ອງລອງຊູມເບິ່ງດູ ນີ້ເນາະ ເຫັນບໍ່ ເຫັນໂຕມັນບໍ່? ນີ້ເນາະ ເອີ້ນໂຕແມ່ນຫຍັງ ເຮົາລອງຄອມເມັນເນາະ ດຽວມື້ໜຶ່ງເຮົາຊິມາຂຸດເອົາເນາະ ຊິມາຂຸດ ມັນຈະມີນ້ຳເຜິ້ງເດີທຸກຄົນເດີ ນີ້ເດີ ນີ້ອອກມາພີ້ ແລ້ວກໍມັນອັນມັກກິນເສັ້ນຜົມນະ ມັນມາຈັບເສັ້ນຜົມໂຕນີ້ນະ ດຽວມື້ໜຶ່ງເຮົາຊິມາຂຸດ ນີ້ເຫັນບໍ່ ເຫັນບໍ່ ຕາກ້ອງ ນີ້ເນາະທຸກຄົນ ຜູ້ໃດຮູ້ແລ້ວກໍລອງຄອມເມັນມາໄດ້ ເອີ້ນໂຕແມ່ນຫຍັງຮູ້ ບໍ່ແນ່ໃຈຄືກັນ ມັນຈະມີສອງຊະນິດເດ້ ຊະນິດໜຶ່ງມັນເຮັດຮັງຢູ່ອັນຕາມພົງໄມ້ນະ ໂຕນີ້ມັນເຮັດຢູ່ຈອມປວກເນາະ ນີ້ ເປັນຕະກຸນດຽວກັບໂຕນ້ຳເຜິ້ງຫັ້ນແຫຼະ ໂຕເຜິ້ງຫັ້ນແຫຼະ ມັນກໍມີນ້ຳຫວານຄືກັນ ໂອເຄ ດຽວສັກວັນໜຶ່ງເຮົາຊິມາຂຸດ. ແລ້ວກໍມັນບໍ່ກັດເດ້ ໂຕນີ້ມັນບໍ່ຕອດເນາະ ມີແຕ່ກັດເສັ້ນຜົມຊື່ໆ ເອົາຊິ ດຽວມື້ໜ້າເຮົາຊິມາຂຸດ ໂອ້ຍ ເຮົາກໍມາຕົງອັບຢູ່ ນີ້ຢູ່ນີ້ກໍແມ່ນ ເຫັນບໍ່ ເຫັນໂຕມັນບິນໄປບິນມາ ນີ້ເດີ ນີ້ເດີ. ໂອເຄ ໂອເຄ ທຸກຄົນ ສຳລັບຄລິບນີ້ກໍເປັນຄລິບບ້ານໆເນາະ ຖ້າຜູ້ໃດມັກເລື່ອງລາວວິຖີຊີວິດບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ ແລ້ວເຈີກັນໃນຄລິບໜ້າເນາະ ສຳລັບຄລິບນີ້ໄປກ່ອນ ສະບາຍດີ ອາມາ ສະບາຍດີທຸກຄົນດູ ສະບາຍດີທຸກຄົນ ສະບາຍດີທຸກຄົນ ພີ່ນ້ອງ ງາຍໄອເດຍ ພີ່ນ້ອງ ພີ່ນ້ອງ ຄົນໄທ ຄົນໄທ ຄົນລາວ ຄົນລາວ ທີ່ຕິດຕາມ ທີ່ຕິດຕາມ ຊ່ອງອາຄານ້ອຍ ຊ່ອງອາຄານ້ອຍ ແລ້ວເຈີກັນໃໝ່ໃນຄລິບໜ້າ ແລ້ວ ແລ້ວເຈີກັນໃໝ່ ແລ້ວເຈີມາ ແລ້ວ ແລ້ວ ເຈີກັນ ເຈີກັນ ກັນ ກັນ ໃໝ່ ໃໝ່ ໃນຄລິບໜ້າ ໃນຄລິບໜ້າ ບາຍບາຍ ບາຍບາຍ.